ບໍລິສັດໄຟຟ້ານ້ຳທາ 1 ລາວຈຳກັດ ໄດ້ມອບເຄື່ອງຊ່ວຍເຫຼືອໃຫ້ແກ່ໂຮງຮຽນມັດທະຍົມຕອນຕົ້ນຫາດນາມ ເມືອງຜາອຸດົມ ແຂວງບໍ່ແກ້ວ ໃນໂຄງການນ້ອຍແຕ່ສວຍງາມຂອງບໍລິສັດຕາຂ່າຍໄຟຟ້າພາກໃຕ້ຈີນ. ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ທີ່ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ ໃນວັນທີ 30 ພຶດສະພາ 2025 ບໍລິສັດໄຟຟ້ານ້ຳທາ 1 ລາວຈຳກັດ ໄດ້ນຳເອົາອຸປະກອນການຮຽນການສອນ ແລະ ເຄື່ອງກິລາ ໄປມອບໃຫ້ແກ່ໂຮງຮຽນມັດທະຍົມຕອນຕົ້ນຫາດນາມ ເມືອງຜາອຸດົມ ແຂວງບໍ່ແກ້ວ ໂດຍຜູ້ກ່າວມອບແມ່ນທ່ານ ລິວເວີຍ ຮອງອຳນວຍການບໍລິສັດໄຟຟ້ານ້ຳທາ 1 ລາວຈຳກັດ ແລະ ຮັບໂດຍທ່ານ ສຸລິນທາ ມາລິນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງບໍ່ແກ້ວ ແລະ ກໍໄດ້ມອບຕໍ່ໃຫ້ແກ່ໂຮງຮຽນມັດທະຍົມຕອນຕົ້ນຫາດນາມ. ເຂົ້າຮ່ວມມີຄະນະບ້ານ, ຄະນະອຳນວຍການໂຮງຮຽນ, ພະນັກງານວິຊາການ, ຄູ ແລະ ນ້ອງນັກຮຽນ. ໂອກາດນີ້ທ່ານ ອຸ່ນຄຳ ພິກຈະພົນ ອຳນວຍການໂຮງຮຽນມັດທະຍົມຕອນຕົ້ນຫາດນາມ ກໍໄດ້ມອບໜັງສືຂອບໃຈໃຫ້ແກ່ບໍລິສັດໄຟຟ້ານ້ຳທາ 1 ລາວຈຳກັດ. ທ່ານ ລິວເວີຍ ຮອງຜູ້ອຳນວຍການບໍລິສັດໄຟຟ້ານ້ຳທາ 1 ລາວຈຳກັດ ໄດ້ໃຫ້ຮູ້ວ່າ 非常开心，今天是我们这个砧八花爱心公益活动10周年。 ການຊ່ວຍເຫຼືອໃນຄັ້ງນີ້ແມ່ນການສືບຕໍ່ໄດ້ການຊ່ວຍເຫຼືອບັນດາໂຮງຮຽນຕ່າງໆ ຕາມໂຄງການຂອງການຊ່ວຍເຫຼືອໂຮງຮຽນມິດຕະພາບລາວ-ຈີນປີ 2025 ແລະ ກໍແມ່ນໂຄງການນ້ອຍແຕ່ສວຍງາມຂອງບໍລິສັດຕາຂ່າຍໄຟຟ້າພາກໃຕ້ຈີນ ຫຼື ໂຄງການດອກຈຳປາ ແມ່ນໄດ້ປະຕິບັດມາຮອດປີນີ້ກໍຄົບຮອບ 10 ປີພໍດີ ແລະ ໂຄງການນີ້ຍັງຈະສືບຕໍ່ໃຫ້ການຊ່ວຍເຫຼືອບັນດາໂຮງຮຽນຕ່າງໆໃນໂຄງການຕື່ມອີກ. ທ່ານ ອຸ່ນຄຳ ພິກຈະພົນ ຜູ້ອຳນວຍການໂຮງຮຽນມັດທະຍົມຕອນຕົ້ນຫາດນາມ ໄດ້ກ່າວໃຫ້ຮູ້ວ່າ ໂຮງຮຽນແຫ່ງນີ້ມີເນື້ອທີ່ທັງໝົດ 11 ກວ່າຕາແມັດ. ໃນສົກປີ 2024-2025 ມີນັກຮຽນທັງໝົດ 194 ຄົນ, ຍິງ 99 ຄົນ, ມີຄູອາຈານທັງໝົດ 13 ຄົນ, ຍິງສາມຄົນ, ມີອາຄານຮຽນສອງຫຼັງ ປະກອບມີ 10 ຫ້ອງຮຽນ ຄື ຊັ້ນຮຽນ ມ.1 ມີສອງຫ້ອງ, ມ.2 ມີສອງຫ້ອງ, ມ.3 ສອງຫ້ອງ ແລະ ຂັ້ນ ມ.4 ມີໜຶ່ງຫ້ອງຮຽນ. ໃນໂອກາດມອບເຄື່ອງຊ່ວຍເຫຼືອໃນຄັ້ງນີ້, ທາງບໍລິສັດກໍໄດ້ຈັດກິດຈະກຳເພີ່ມຕື່ມ ຄື ການສາທິດວິທີຫໍ່ເຂົ້າຕົ້ມຈີນ ພ້ອມທັງສອນວິທີເຮັດເຂົ້າຕົ້ມໃຫ້ແກ່ນັກຮຽນໄດ້ຮຽນຮູ້ເຖິງອາລິຍະທຳໃນປະຫວັດສາດອັນຍາວນານຂອງຈີນ ໃຫ້ທຸກຄົນໄດ້ຮັບຮູ້ຢ່າງທົ່ວເຖິງ. ຈາກນັ້ນທາງບໍລິສັດ ແລະ ອຳນາດການປົກຄອງກໍໄດ້ຮ່ວມກັນປູກຕົ້ນໄມ້ຢູ່ອ້ອມຮອບເດີ່ນບານເຕະ ແລະ ໃນຕອນທ້າຍຂອງພິທີກໍໄດ້ມີການແຂ່ງຂັນເຕະບານມິດຕະພາບລະຫວ່າງພະນັກງານບໍລິສັດໄຟຟ້ານ້ຳທາ 1 ລາວຈຳກັດ ແລະ ຄູອາຈານນັກຮຽນຂອງໂຮງຮຽນມັດທະຍົມຕອນຕົ້ນຫາດນາມ ເຊິ່ງກໍເຕັມໄປດ້ວຍບັນຍາກາດແຫ່ງຄວາມເບີກບານມ່ວນຊື່ນ ແລະ ເຕັມໄປດ້ວຍໄມຕີຈິດມິດຕະພາບ.